ພວກເຈົ້າຮູ້ສຶກໄວ້ເດີ ເມືອງລາວ ຄັນຮອດ 2026 ນີ້ ບໍ່ມີຜູ້ໃດເປັນຫຍັງ ຄູພັນທະມິດກໍບໍ່ເປັນຫຍັງ ພໍ່ລຸງແມ່ວັດກໍບໍ່ເປັນຫຍັງ ແຕ່ຕ້ອງເຮັດຕາມເຮົາວ່າເນາະ ຄືພໍ່ລຸງແມ່ວັດນະ ຕ້ອງຂ້າງົວສອງໂຕ ໝູສອງໂຕ ເບຍປະມານ 100 ລັງ ອັນນັ້ນ ແລ້ວກໍເລື່ອງອັນເຂົ້ານ້ຳເນາະ ຫຼືການຈັດເຕັນ ບໍ່ເກີນ 70 ລ້ານ ຂ້ອຍອ່ານ ມັນບໍ່ຄືເຄື່ອງເຮົາຊື້ຢູ່ຕະຫຼາດເດ້ ສູງສຸດກໍ ຄັນພະຄອງພະເອີຍ ຄົນສ່ວນວ່າຈະໄດ້ໃນບ້ານ ຕ້ອງເຊີນເຈົ້າເຊີນນາຍ ຄືອັນພີ່ນ້ອງເຂົາມາຫຍັງຢູ່ອັນ ນັບແຕ່ຊຽງຂວາງມາຫຍັງນະ ຊຽງຂວາງ ເມືອງຫ້ຽມ ແຖວເມືອງຊ່ອນ ຈຳຊາຍແດນຫວຽດຫັ້ນ ນັບແຕ່ພໍ່ໃຫຍ່ບ້ານມາຫຍັງຫັ້ນນະ ນາຍບ້ານນະ ຫຼືວ່າຫົວໜ້າຫ້ອງການນັ້ນການນີ້ ຂະແໜງນັ້ນຂະແໜງນີ້ ຕຳຫຼວດ ທະຫານ ພະນັກງານ ມາຫຍັງຫັ້ນ ເຂົາມາຫຼິ້ນມາທ່ຽວໄດ້ ແບບວ່າ ພໍ່ລຸງແມ່ວັດນີ້ກໍຈະມີໜ້າມີຕາເນາະ ຄັນຄືຄູພັນທະມິດຂຶ້ນມານີ້ ກໍຈຶ່ງຈະມີຊື່ສຽງ ວັນທີ 5 ນີ້ ເລື່ອງບັນຫາຂອງເຮົາ ກໍວ່າແກ້ໄຂໃຫ້ມັນໝົດ ອີແສງກໍກັບ ອີແສງ ອີຈັນ ແມ່ນຫຍັງຫັ້ນນະ ມີຫຍັງເນາະ ຕອນນີ້ແຫຼະ ພີ່ນ້ອງເຂົາກໍແຮ່ງດີນະ ຜູ້ເປັນເຈົ້າເປັນນາຍນະ ມາຮ່ວມ ລູກຫຼານເຮົາຢູ່ບ້ານນີ້ກໍຈະມີໜ້າມີຕາ ເຂົາກໍຈະໝົດເລື່ອງໝົດລາວ ອັນນັ້ນມີເຈົ້າມີນາຍກຳກັນຢູ່ນຳກັນຫັ້ນນະ ເລື່ອງລາວນີ້ບໍ່ມີ ເພາະວ່າເຈົ້ານາຍຢູ່ຫັ້ນ ຜູ້ໃດມີຂໍ້ຂ້າງໃຈ ຂໍ້ຜິດພາດນີ້ ລົ້ມຕອນນັ້ນ ອັນນັ້ນເຮົາມັກ ແຕ່ຜູ້ໃຫຍ່ນີ້ອາດຊິພ້ອມທາງເຮົາຫຼາຍ ຄັນພໍ່ລຸງແມ່ວັດບໍ່ເອົາວັນທີ 5 ຖືວ່າໝົດສິດ ເຮົາຢູ່ຮອດວັນທີ 5 ວັນທີ 6 ນີ້ເຮົາໄປໃສໄດ້ໝົດ ນຶກຟ້ານຸບດິນ ເຮົາກໍບໍ່ຢູ່ເທື່ອ ວັນທີ 6 ເຮົາຕ້ອງໄປນາກ່ອນ ວິດນັ້ນແລ້ວ ແຜນຈະໄດ້ແລ້ວເຮົາຈຶ່ງຄ່ອຍກັບ ເຮົາກໍລໍຖ້າວັນທີ 5 ໄດ໋ ແນະນຳຜູ້ເຖົ້າຜູ້ແກ່ກໍໄລ່ຖ້າເດ້ ວັນທີ 5 ແມ່ນຫຍັງ ຄືເຈົ້າຊີວິດນີ້ ຄັນນາຍົກຍິ່ງລັກນີ້ ແຮ່ງຂ້າເຄັ່ງຕາຍວັນທີ 8 ນັ້ນ ເຈົ້າບໍ່ມີສິດລອດທັງພໍ່ທັງລູກ ຄືທ້າວສຸພານຸວົງເຮັດຫັ້ນແຫຼ້ວ ທ້າວສຸພານຸວົງເຮັດໃຫ້ອ້າຍລາວເດ້ ກໍທັງພໍ່ທັງລູກ ບໍ່ແມ່ນແຕ່ຜູ້ດຽວຫັ້ນ ອັນນັ້ນຜູ້ອັນໄປຢູ່ຝຣັ່ງວ່າ ເອີ ອັນຊຸດມາໂຄ້ງກຳກັນ ຈັ່ງນັ້ນຈັ່ງນີ້ນະ ແມ່ນຫຼານເຂົາຊື່ໆເດ້.